ສ່ຳນີ້ເນາະ ມັນກໍກວ້າງເຕີບເນາະ ບໍ່ພໍເນາະນີ້. ໂອ້ ກວ້າງນະ. ໂອ້ ເຮົາກໍເອົາຂຶ້ນໄປແລ້ວພີ້ ພີ້ ພີ້ ເພາະວ່າໃຫ້ມັນວິດຫົວເດ້ ອາໄສໃຫ້ນ້ຳໄຫຼລົງມາພີ້. ແມ່ນ ຄັນເຮົາຊິເຮັດຊັກຊິບໍ່ໄດ້ ມັນຊິບໍ່ວິດ ເພາະວ່າເຮົາເອົາຂຶ້ນສ່ຳນີ້ມັນກໍປະມານນີ້ນະນີ້ ແມັດອັນ 60-70 ເນາະ ກໍພໍດີວິດຫົວເຮົາປະມານສ່ຳນີ້. ໂອ້ ຖືວ່າງາມຫຼາຍ ໄມ້ນີ້ກໍເບິ່ງໄປເບິ່ງມານີ້ກໍຈັກວ່າເຫຼືອບໍ່ຈັກ ເຫຼືອກໍບໍ່ເປັນຫຍັງເນາະ. ເຫຼືອນຳ ເຫຼືອດີເນາະ ບໍ່ແມ່ນເນາະ. ແມ່ນ ເພາະວ່າເຮົາກໍ ຕອກເສັ້ນຕອກຫຍັງ ຊິໄດ້ຕອກນີ້ນີ້ ຕອກລົງມານີ້ເນາະພີ່ນ້ອງ ເພາະວ່າ FC ຫຼາຍໆຄົນກໍແນະນຳວ່າຢາກໃຫ້ນອນໃນນີ້ ກໍນີ້ແຫຼະ ຈະເຮັດອັນນີ້ໃຫ້ມັນແລ້ວເນາະພີ່ນ້ອງ. ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ວ່າຈະເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງ YouTube ບ່າວແອນ ສະຕູດິໂອ ຫຼືວ່າ Facebook Fanpage ບ່າວແອນອີກແລ້ວເນາະພີ່ນ້ອງເນາະ. ເຊິ່ງເປີດພາບມາຕອນນີ້ກໍຈະເປັນບັນຍາກາດຍາມເຊົ້າໆເນາະພີ່ນ້ອງ ບັນຍາກາດ 6 ໂມງເນາະ ເປັນວັນສຸກວັນທີ 4 ເນາະພີ່ນ້ອງເນາະ. ສົງການກໍຍາມມໍ່ຈໍຈັນເຂົ້າມາແລ້ວເນາະພີ່ນ້ອງ ປີໃໝ່ກໍ ໂອ້ ຍັງອີກບໍ່ຫຼາຍມື້ ເພິ່ນກໍໜ້າຈະຫຼິ້ນປີໃໝ່ແລ້ວເນາະພີ່ນ້ອງເນາະ. ພໍ່ແມ່ພີ່ນ້ອງ FC ກໍໜ້າຈະກັບບ້ານບໍ່ເນາະພີ່ນ້ອງເນາະ ຜູ້ໃດຢູ່ຝັ່ງລາວກໍໜ້າຈະກັບມາລາວເນາະພີ່ນ້ອງ ຖ້າຄົນໃດຢູ່ຕ່າງຈັງຫວັດກໍອາດຈະກັບເມືອບ້ານເມືອເມືອງແຕ່ລະຄົນຫັ້ນແຫຼະພີ່ນ້ອງເນາະ ເພາະວ່າປີໃໝ່ປີໜຶ່ງມີເທື່ອດຽວເນາະພີ່ນ້ອງ ບາງຄົນກໍກັບເມືອສົ່ງພໍ່ສົ່ງແມ່ເນາະພີ່ນ້ອງ ຂໍບຸນຂໍກຸສົນຈາກເພິ່ນຫັ້ນແຫຼະພີ່ນ້ອງເນາະ ຫົດນ້ຳຫົດຕີນໃຫ້ເພິ່ນຫັ້ນແຫຼະພີ່ນ້ອງເນາະ ສົ່ງເພິ່ນ ເພາະວ່າເພິ່ນນີ້ ພໍ່ແມ່ນີ້ກໍສ່ຳພະຢູ່ໃນເຮືອນ ເວົ້າງ່າຍກວ່າຮອດພະເນາະພີ່ນ້ອງ ຜູ້ມີພະຄຸນກວ່າຮອດພະທີ່ຢູ່ໃນວັດ ເພາະວ່າເພິ່ນນະເປັນຜູ້ບັງເກີດເກົ້າເຮົາອອກມາພີ່ນ້ອງເນາະ. ຖ້າວ່າຄົນໃດຢາກມີບຸນກຸສົນຫຼາຍກໍນີ້ແຫຼະ ເຮັດກັບພໍ່ກັບແມ່ນີ້ກໍມີແຕ່ຄວາມຮຸ່ງຄວາມເຮືອງ ຄວາມຈະເລີນໄປໜ້າເນາະພີ່ນ້ອງ ຖ້າວ່າເຮົາປະພຶດດີກັບເພິ່ນຫັ້ນແຫຼະເນາະພີ່ນ້ອງເນາະ. ນີ້ແຫຼະ ເປີດພາບມາກໍຍັງຢູ່ ເພາະວ່າລໍຊ່າງເນາະພີ່ນ້ອງເນາະ ເຊິ່ງມື້ເຊົ້ານີ້ຊ່າງເພິ່ນນະມາແລ້ວ ແຕ່ວ່າທາງເຮົານີ້ບໍ່ໄດ້ຢູ່ໃນນີ້ ທາງເຮົາໄປພັກຢູ່ເຮືອນຍາດຂອງບ່າວຫຼ້າເນາະພີ່ນ້ອງເນາະ. FC ຫຼາຍໆຄົນກໍວ່າ ເອີ ຄືບໍ່ພັກໃນນີ້ບ່າວແອນ ມັນຈັ່ງຍາກພັກນຳນ້ອງອາເບີຍເນາະພີ່ນ້ອງ ກໍຄືເນາະພີ່ນ້ອງ ມັນບໍ່ມີບ່ອນໄວ້ລົດເນາະພີ່ນ້ອງ ມັນກໍເລີຍບໍ່ໄດ້ພັກໃນນີ້ ຢ້ານລົດເສຍຫັ້ນນະ. ຄືມື້ຄືນນີ້ກໍນອນຕາລ່າງເຮືອນເພິ່ນເນາະພີ່ນ້ອງ ນອນເຝົ້າລົດ ນອນໃນຕຽງ ບໍ່ໄດ້ຂຶ້ນນອນເທິງເຮືອນດອກ ນອນໃນຕຽງເຝົ້າລົດ ເພາະວ່າຢ້ານລົດເສຍ ເພາະວ່າໂຈນຂະໂມຍມັນກະຫຼາຍຫັ້ນນະພີ່ນ້ອງ ໄວ້ໃຈໃຜບໍ່ໄດ້ເນາະ ກໍເລີຍນອນເຝົ້າລົດ. ທາງຊ່າງເພິ່ນກໍຈົນມາ ເພິ່ນຊິມາເຮັດອັນນີ້ແຫຼະພີ່ນ້ອງເນາະ ໃນລາຄາ 600,000 ກີບເນາະພີ່ນ້ອງ ກໍລາຄາກໍພໍຟັງແດ່ເນາະພີ່ນ້ອງ ລາຄາແບບວ່າບໍ່ໜັກບໍ່ໜາປານໃດເນາະພີ່ນ້ອງ ເພາະວ່າເຮົາຈະເກາະອອກນີ້ ນີ້ເດ້ 3 ແມັດເນາະພີ່ນ້ອງ ເພາະວ່າທາງບ່າວແອນນີ້ສັ່ງມາເບິດທຸກສິ່ງທຸກຢ່າງແລ້ວ ອຸປະກອນທີ່ຈະຕໍ່ເຕີມນີ້ ຫຼາຍໆຄົນກໍວ່າ ໂອ້ ບໍ່ເຮັດກໍຢ່າບ່າວແອນ ເສຍດາຍໄມ້ເດ້ ເພິ່ນວ່າ ເອົາໄວ້ເຮັດບ້ານຫຼັງໃຫຍ່ຊະ ເພິ່ນວ່າເນາະພີ່ນ້ອງເນາະ. ອັນນີ້ກໍຄືຈຸດປະສົງຜູ້ໃຫຍ່ໃຈດີເພິ່ນວ່າຢາກໃຫ້ຕໍ່ເຕີມເນາະພີ່ນ້ອງ ຕໍ່ເຕີມອັນຂີ້ໄຟບ່ອນດັງຟືນດັງໄຟ ແລ້ວກໍອີກຢ່າງເພິ່ນກໍຄິດວ່າທາງທີມງານເຮົາມາບໍ່ມີບ່ອນນອນ ເພິ່ນກໍເລີຍໃຫ້ຕໍ່ເຕີມ ແລ້ວຫຼັງຈາກນັ້ນເຮົາກໍຈະອ້ອມເພື່ອໄວ້ລົດໄວ້ລາງເນາະພີ່ນ້ອງເນາະ. ຖ້າວ່າມັນແລ້ວມື້ນີ້ ທາງເຮົາກໍອາດຈະພັກຢູ່ນີ້ເນາະພີ່ນ້ອງ ເພາະວ່າແມ່ນຫຍັງພັກຢູ່ນີ້ກະ ເພາະວ່ານ້ຳທາງເຮົາກໍມີເນາະພີ່ນ້ອງ ແຄ່ສາກແບັດເຮົາກະໄປຂໍສ້າງນຳເພິ່ນກໍໄດ້ເນາະພີ່ນ້ອງ ຂໍແຕ່ວ່າມີບ່ອນໄວ້ລົດໄວ້ລາງ ມັນກໍສະດວກສະບາຍ ກໍບໍ່ໄປລົບກວນຄົນອື່ນພ້ອມເນາະພີ່ນ້ອງ. ຖ້າວ່າເຮົາມີບ່ອນໄວ້ລົດ ອັນນີ້ໄປລົບກວນເພິ່ນຫຼາຍກໍ ໂອ້ ບໍ່ດີຄືກັນນະພີ່ນ້ອງ ເຮົາກໍເກງມົກເກງໃຈເນາະພີ່ນ້ອງເນາະ. ນີ້ແຫຼະ ກໍຖ້າແຕ່ເຊົາຕອນນີ້ນະພີ່ນ້ອງ ຖ້າວ່າເຊົາມາກໍອາດຈະເລີ່ມເຮັດເລີຍ ມື້ນີ້ໜ້າຈະແລ້ວເນາະພີ່ນ້ອງ ເພາະວ່າຊ່າງເພິ່ນໜ້າຈະໄວຢູ່ ໜ້າຈະມີຄວາມສາມາດກວ່າຊ່າງເຮັດລຸ້ນກ່ອນໆຢູ່ເນາະ ຖ້າທີ່ບ່າວແອນຄິດ. ຄືຜ້າກະແຕະນີ້ກໍເນາະພີ່ນ້ອງນີ້ ປະຕູນີ້ກໍ ໂອ້ ບໍ່ຜ່ານເລີຍ FC ຄອມເມັນເຂົ້າມາຫຼາຍຢູ່ ກ່ຽວແກ່ກັບປະຕູນີ້ແຫຼະເນາະພີ່ນ້ອງ. ບາງຄົນກໍວ່າ ໂອ້ ສັ່ງຍາວແທ້ ບ່າວແອນ ສັງກະສີ ຈັກຄິດວ່າຈັ່ງໃດ ກໍບໍ່ຍາວເນາະພີ່ນ້ອງ 10 ຟຸດ ສັງກະສີ 10 ຟຸດ ບ່າວແອນສັ່ງມາມື້ວານນີ້ນະ ໄມ້ກໍ 17 ໂຕເນາະພີ່ນ້ອງ ແລ້ວກໍລວມທັງເສົາແດ່ ທັງຄ່າຈ້າງຊ່າງແດ່ເນາະ ບ່າວແອນນີ້ຮັບເບິດເນາະພີ່ນ້ອງເນາະ. ດຽວຈະໃຫ້ເບິ່ງບັນຍາກາດຍາມເຊົ້າໆກ່ອນເນາະ ເພາະວ່າຕອນນີ້ກໍຢູ່ກັບບ່າວພອນ ບ່າວພອນນີ້ເພິ່ນຈະເຮັດນີ້ແຫຼະ ຮົ້ວເພິ່ນເຮັດອ້ອມຕາໜ່າງເນາະພີ່ນ້ອງ ເພິ່ນຈະອ້ອມຈິດເບິດ ໃຫ້ມັນແບບວ່າປອດໄພກັບຕົວຂອງນ້ອງອາເບີຍ ແລະກະທາງຜູ້ທີ່ເຂົ້າມາທຳຄລິບນີ້ແຫຼະພີ່ນ້ອງ ມັນກະໄວ້ລົດໄວ້ລາງກະສະດວກສະບາຍຂຶ້ນແຫຼະພີ່ນ້ອງເນາະ. ດຽວຈະໃຫ້ເບິ່ງກ່ອນເນາະພີ່ນ້ອງ ບັນຍາກາດຍາມເຊົ້າໆ ພີ່ນ້ອງເນາະ. ນີ້ແຫຼະເນາະ ມື້ເຊົ້ານີ້ທາງຊ່າງເພິ່ນມາວັດເບິ່ງແລ້ວນີ້ ເພິ່ນມາວັດເບິ່ງ ສະບາຍດີ ສະບາຍດີຄືກັນ. ມື້ເຊົ້ານີ້ເພິ່ນມາແລ້ວບໍ່? ເພິ່ນມາແລ້ວມື້ເຊົ້ານີ້ ໂອ້ ເພິ່ນມາແລ້ວ ບໍ່ເຫັນຊຸມເຮົາເພິ່ນວ່າ. ເຮົາຍັງໄປພັກຢູ່ພຸ້ນເນາະ. ແມ່ນ ເພາະວ່າຍັງບໍ່ໄດ້ມາແຕ່ລ້າງໜ້າລ້າງຕາເນາະພີ່ນ້ອງ ກໍເລີຍນີ້ແຫຼະ ມາວັດແລ້ວ ເພິ່ນມາວັດເບິ່ງນີ້ ນີ້ ກະເກາະນີ້ກະເກາະຮອດນີ້ເນາະ ກະຖືວ່າກວ້າງເຕີບເນາະ ບ່າວພອນເນາະ ນີ້ເນາະ. ນີ້ເດ້ ມັນກໍຍັງເຫຼືອປະມານ 3 ແມັດ 3 ແມັດປາຍ ເພາະວ່າສັງກະສີເຮົານີ້ຕົກຢູ່ 3 ແມັດ 50. ເຮົາບໍ່ໄດ້ອອກມາພີ້ບໍ່? ນີ້ແຫຼະ ເຮົາກໍຈະເອົາຂຶ້ນໄປຊີ້ແລ້ວນີ້ ນີ້ແຫຼະນີ້ ນີ້ຕົວໜຶ່ງຢູ່ນີ້ ກະ ນີ້ກໍອອກມາພີ້ ເຮົາກໍເອົາໃສ່ອີກກໍໄດ້ນີ້ ນີ້ ເອົາໃສ່ອີກອັນໜຶ່ງນີ້ ກໍຈະໃຫ້ມັນໃຫຍ່ສະເໝີກັນ ກໍບໍ່ຍາກນີ້. ແມ່ນໆ ກໍນີ້ກໍມັນກໍຄືວ່າແລ້ວ ແຕ່ວ່າຈະເອົາຕາມນີ້ກໍ ແມ່ນ ອອກມາພີ້ ເຮົາກໍເອົາອອກຢູ່ແລ້ວ ເພາະມັນເປັນຄ້ອນມັນເດ້. ນີ້ແຫຼະ ຈະບ່ອນນີ້ແຫຼະເນາະພີ່ນ້ອງເນາະ ຊິໄດ້ໄມ້ເດ້ເພິ່ນວ່າ ນີ້ແຫຼະ ຈະເຮັດຊ່ຳນີ້ເນາະພີ່ນ້ອງ ນີ້ ນີ້ ກໍມີແຕ່ວ່າຖ້າວ່າຈະພ້ອມເທກະ ເຈົ້າວ່າຈົ່ງໄວ້ໄດ້ບໍ່? ຈົ່ງໄດ້ ຈົ່ງຕົວນີ້ນະ. ແມ່ນໆ ນີ້ແຫຼະເນາະພີ່ນ້ອງ ກະເຮັດຊ່ຳນີ້ເນາະ ມັນກໍກວ້າງເຕີບເນາະ ບໍ່ພໍເນາະນີ້. ໂອ້ ກວ້າງນະ. ໂອ້ ເຮົາກໍເອົາຂຶ້ນໄປແລ້ວພີ້ ພີ້ ພີ້ ເພາະວ່າໃຫ້ມັນວິດຫົວເດ້ ອາໄສໃຫ້ນ້ຳໄຫຼລົງມາພີ້. ແມ່ນ ຄັນເຮົາຊິເຮັດຊັກຊິບໍ່ໄດ້ ມັນຊິບໍ່ວິດ ເພາະວ່າເຮົາເອົາຂຶ້ນຊ່ຳນີ້ມັນກໍປະມານນີ້ນະນີ້ ແມັດອັນ 60-70 ເນາະ ກໍພໍດີວິດຫົວເຮົາປະມານຊ່ຳນີ້. ກໍ ໂອ້ ຖືວ່າງາມຫຼາຍ ໄມ້ນີ້ກໍເບິ່ງໄປເບິ່ງມານີ້ກໍຈັກວ່າເຫຼືອບໍ່ຈັກ ເຫຼືອກໍບໍ່ເປັນຫຍັງເນາະ. ເຫຼືອນຳ ເຫຼືອດີເນາະ ວ່າເນາະ. ແມ່ນ ເພາະວ່າເຮົາກໍ ຕອກເສັ້ນຕອກຫຍັງ ຊິໄດ້ຕອກນີ້ນີ້ ຕອກລົງມານີ້ເນາະພີ່ນ້ອງ ເພາະວ່າ FC ຫຼາຍໆຄົນກໍແນະນຳວ່າຢາກໃຫ້ນອນໃນນີ້ ກໍນີ້ແຫຼະ ຈະເຮັດອັນນີ້ໃຫ້ມັນແລ້ວເນາະພີ່ນ້ອງ ເພາະວ່າມັນຈະໄດ້ມີບ່ອນປະລົດປະລາງ. ເພາະວ່ານ້ຳໃນເຮົາກໍພໍໄດ້ຊ່ວຍໜ້າຢູ່ ຖ້າວ່າມີນ້ຳນີ້ກໍຖືວ່າອຸດົມສົມບູນຂຶ້ນຫຼາຍ ຂາດນ້ຳບໍ່ໄດ້ພີ່ນ້ອງເອີຍ ຊ່ວຍໜ້າຊ່ວຍໃນ ກໍບໍ່ໄດ້ຊ່ວຍໜ້າຊ່ວຍໃນນີ້ ໂອ້ຍ ຕາຍຄັກ. ຄືວ່າໄຟນີ້ເຮົາຍັງແບບວ່າໄປຂໍສາກເຮືອນເພິ່ນເນາະ ກໍໄດ້ຢູ່ໂຕນີ້ ກໍບໍ່ຢາກລົບກວນເພິ່ນຫຼາຍ ເວົ້າງ່າຍຊະ. ດັບມື້ສອງມື້ນີ້ໄດ້ຢູ່. ເມືອເນາະ ບາງຢ່າງເນາະ. ແມ່ນ ພາມເພິ່ນມາແລ້ວມື້ເຊົ້ານີ້ ບໍ່ແມ່ນໄດ້ໂທເຊັກເພິ່ນວ່າໄດ້ບໍ່ເຊົ້າ ເພິ່ນວ່າໄດ້ ເພິ່ນວ່າຈັກໜ້ອຍເພິ່ນຊິມາແຫຼະ ທາງຊ່າງເພິ່ນກະມາເຮັດໃຫ້ເລີຍ ໜ້າຈະແລ້ວມື້ນີ້. ຄິດວ່າ ແລ້ວໄວກໍດີກັນ. ແມ່ນໆ ໃນລາຄາ 600,000 ເພິ່ນວ່າ ລາຄາກໍແບບວ່າພໍຟັງເນາະ ມັນກໍບໍ່ແພງເກີນໄປ ແລະກໍບໍ່ຖືກເກີນໄປ. ພໍດີ ພໍດີເນາະ ພໍດີຊ່ຳທີ່ເຮັດເນາະ. ພໍດີ ພໍດີ. ຊ່າງລຸ້ນກ່ອນເພິ່ນວ່ານ້ອຍໆນີ້ຢາກໄດ້ລ້ານຫ້າ ບ້າ ແພງເກີນໄປເນາະພີ່ນ້ອງ. ນີ້ແຫຼະ ສັງກະສີຂອງເຮົາກໍໄດ້ ພໍເອົາມາຈັກໜ້ອຍເພິ່ນກໍບາກເສົາໃສ່ເລີຍ. ພໍດີ ພໍດີ. ແຕ່ເພິ່ນເວົ້າລ້ານຫ້າ ເພິ່ນລວມໄມ້ເພິ່ນ ລວມໄມ້ ໄມ້ຫາໄມ້ກົມຄືກັນນີ້. ໄມ້ກົມ ໄມ້ກົມມາຊີ້ແລ້ວນີ້ ໄມ້ກົມແບບເກົ່ານີ້ແຫຼະນີ້. ອໍ ກໍບໍ່ໄດ້ແຫຼະເນາະ. ອັນນີ້ເຮົາຊື້ໄມ້ກັບສັງກະສີເບິດເທົ່າໃດແຫຼະ? ເບິດລ້ານສາມ. ລ້ານສາມ ຄ່າກະຕາດອີກ 10 ລ້ານ ຄ່າກະຕາດອີກ ແລ້ວກະຈ້າງຊ່າງອີກກະ 600,000 2 ລ້ານກວ່າ 2 ລ້ານ ລວມແລ້ວກະເທີບອັນນີ້ເນາະ. ແມ່ນ ປະມານ 2 ລ້ານກວ່າໆ 2 ລ້ານປາຍໆພຸ້ນແຫຼະເນາະພີ່ນ້ອງ ບໍ່ແມ່ນນ້ອຍໄດ໋ນີ້. ຄືບໍ່ແມ່ນນ້ອຍ. ຄືອຸປະກອນນີ້ ບ່າວແອນສັ່ງນີ້ເບິດ 2 ລ້ານແລ້ວ. ຈ້າງຊ່າງນີ້ກໍ 600,000 ກໍຖືວ່າ ໂອ້ ເບິດ 2 ລ້ານປາຍແລ້ວເດ້. 2 ລ້ານປາຍ. ແຕ່ວ່າງົບທາງບ່າວແອນນະເບິດແລ້ວເນາະ. ເບິດແລ້ວ ກໍພໍດີເລີຍນະ ແບບວ່າ ພໍດີຄ່າ ພໍດີຄ່າອຸປະກອນເລີຍ. ແຕ່ວ່າຄ່າຊ່າງນີ້ບໍ່ມີ. ແມ່ນ ພໍດີເບິດ 2 ລ້ານເລີຍ. ຄ່າຊ່າງດຽວບໍ່ພໍຈະເອົາເງິນສ່ວນນີ້ໄປສົມທົບກໍໄດ້. ໂດຍ ໂດຍ. ທາງບ່າວແອນນະເບິດແລ້ວເນາະ. ແມ່ນໆ ເພາະວ່າທາງບ່າວແອນ ອັນ ສັ່ງເອົາອຸປະກອນນີ້ແຫຼະ ເອົາມາໃສ່ໃຫ້ມັນແລ້ວ ໃຫ້ມັນ ຄິດເອົາເນາະພີ່ນ້ອງ ໄວ ເພາະແບບນີ້ຍັງ 2 ລ້ານ 2 ລ້ານ ກວ່າເລີຍ. ກະຕ໊ອບອັນນີ້ກໍເຫັນວ່າອັນນີ້ກໍເບິດ 3-4 ລ້ານພຸ້ນເດ້ພີ່ນ້ອງເອີຍ ເຫັນວ່າຊ່ຳນີ້ກໍ 4 ລ້ານພຸ້ນ. ຄ່າຊ່າງ 2 ລ້ານ ຄ່າອຸປະກອນທີ່ບ່າວພອນຊື້ມານັ້ນນີ້ 4 ລ້ານ ແມ່ນ 4 ລ້ານ. ແຕ່ບາງຄົນເຮັດວ່າຄືງ່າຍ ແນມເບິ່ງນະພີ່ນ້ອງ ແຕ່ເຮັດອີ່ຫຼີມັນກະຍາກ. ບາງຄົນເພິ່ນກໍ ໂອ້ ຊ່າງລຸ້ນກ່ອນນີ້ ຊ່າງລຸ້ນກ່ອນນີ້ບໍ່ເອົາກໍຢ່າ ເພິ່ນວ່າຂີ້ຮ້າຍຫຼາຍ ເພິ່ນວ່າ. ກໍຈັກເຮັດຈັ່ງໃດ ໄມ້ກົມເນາະພີ່ນ້ອງ. ອີກຢ່າງກໍຊ່າງກໍໜ້າຈະບໍ່ມີຄວາມຊຳນານປານໃດຊະ ທີ່ບ່າວແອນເບິ່ງນະເນາະພີ່ນ້ອງ. ກໍໜ້າຈະໃສ່ ຢູ່ 3 ເຊັນ 4 ເຊັນນີ້ແຫຼະ. ອັນນີ້ກໍໄດ້ ໄມ້ກໍງາມເກີນ ງາມເກີນໄປ ໄມ້ກໍເນາະພີ່ນ້ອງ ໄມ້ງາມເກີນໄປ. FC ກະເສຍດາຍໄມ້ລະໄດ໋ບາດນີ້. ນີ້ແຫຼະນີ້ ໜ້າຈະໃສ່ປະມານຈັກເຊັນ ອັນນີ້ 5 ເຊັນມັ້ງເນາະ. ນີ້ເລີຍ ປະມານນີ້ແຫຼະເນາະພີ່ນ້ອງ ຖ້າວ່າໃສ່ກໍໄດ້ນີ້. ນີ້ເດ້ ໄມ້ງາມເກີນໄປ FC ເພິ່ນຄອມເມັນມາ. ບໍ່ແມ່ນມັກແນວງາມພີ່ນ້ອງເອີຍ ບໍ່ແມ່ນວ່າເຮັດໃຫ້ມັນແລ້ວມືລະຢ່າ ເຮັດໃຫ້ມັນມີມາດຕະຖານຫັ້ນແຫຼະເນາະພີ່ນ້ອງ. ເຮັດຫຍັງກະ ຄັນວ່າເຮົາເຮັດມະລຸມມະລ້ວຍກະໜ້າຈະເຮັດໄດ້ເທື່ອດຽວຫັ້ນແຫຼະເນາະ. ຖ້າວ່າຊ່າງກະ ເພິ່ນໜ້າຈະຈ້າງເທື່ອດຽວຫັ້ນແຫຼະ. ກໍຄືແບບນີ້ແຫຼະເນາະ FC ກໍຄອມເມັນ ໂອ້ ຕິຕຽນຫຼາຍ ກ່ຽວແກ່ກັບຊ່າງອັນນີ້. ດຽວຖ້າເບິ່ງຊ່າງຄົນຕໍ່ໄປວ່າຊິເປັນຈັ່ງໃດເນາະພີ່ນ້ອງ. ຈັກວ່າແຮ່ງຊິໄປທາງຂ້າງບໍ່ຈັກເນາະ. ນີ້ແຫຼະ ກໍໜ້າຈະໃສ່ນີ້ ອັນໂຕນີ້ເຮົາບໍ່ໃສ່ກໍໄດ້ ໃສ່ຄອນມັນອອກ. ໜ້າຈະເຫຼືອໄມ້ນີ້ ເຫຼືອກໍມີແຕ່ອ້ອມນີ້ ເຮັດຄອນອອກ ເຮັດຄອນມັນອອກ ເຮັດຄອນມັນອອກເດ້ນີ້ ນີ້ ພໍດີກັບ ອັນໂຕນີ້ ເອົາຊິຍົວມັນ ພາດຫົວມັນອອກໄປເດ້. ກໍໜ້າຈະປະມານ ໜຶ່ງ ສອງ ສາມ ສີ່ 4 ເຊັນ ສີ່ ແລ້ວກໍເບິດເທົ່າໃດ ເບິດແລ້ວກໍເຈັດ ເຈັດ ແມ່ນ ເບິດເຈັດ ເຈັດແລ້ວກໍຍັງ 10 10 ແລ້ວກໍເຮົາກໍນີ້ແຫຼະ ຕັດໃສ່ແຖວນີ້ແຫຼະນີ້ ເສັ້ນຜ່ານີ້ແຫຼະ ເອົາໄວ້ເຮັດປະຕູພ້ອມ ເຮັດໃຫ້ມັນມາດຕະຖານແດ່ ແລ້ວກໍບາງທີກໍຈະແກ້ໄຂຕົວນີ້ໃຫ້ໃໝ່ນີ້ ເພິ່ນວ່າໃຫ້ ປະຕູເຂົ້າເນາະ ແມ່ນ ຢາກໃຫ້ແກ້ໄຂໃໝ່ຕົວນີ້ບໍ່ໄດ້ເພິ່ນວ່າ. ຈະເຮັດຈັ່ງໃດບາດນີ້ ມີແຕ່ເຮັດຂຶ້ນກໍວິດຢູ່ເນາະ ວິດຢູ່ນີ້ ວິດ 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 ຖ້າຕາຢ້ານມັນໄຂບໍ່ໄດ້ ມັນໄຂບໍ່ໄດ້ ນີ້ແຫຼະ ຊິແກ້ໄຂໃຫ້ນະພີ່ນ້ອງ ຄືມື້ນີ້ທາງເຮົາຊິແກ້ໄຂຕົວນີ້ແຫຼະ. ໂລລະ 60,000 ກີບ ກໍຖືວ່າພໍພັງເນາະໄມ້ເນາະ. ແມ່ນ ງາມ ງາມຫຼາຍ ຖ້າທີ່ວ່າເບິ່ງງາມຫຼາຍ ເພາະວ່າໄມ້ເພິ່ນອອກຈາກໂຮງເລື່ອຍເດ້ ເພິ່ນບໍ່ໄດ້ເອົາເລື່ອຍມື ໄມ້ອອກມາຈາກ ໄມ້ໄດ້ເກຣດນະພີ່ນ້ອງ ເວົ້າງ່າຍ ໄມ້ບໍ່ໄດ້ຕົກເກຣດ ມັນມີເກຣດ ຄືວ່າສີ່ຄືສີ່ສຸດ ແປດກໍແປດສຸດລົງມາເລີຍ ແບບບໍ່ໄດ້ປົງບໍ່ໄດ້ກີ້ວອີກ ຖືວ່າຄັກຫຼາຍໄມ້ນີ້ ຖ້າທີ່ເບິ່ງ ລາຄາກໍພໍພັງແບບນີ້ ສ່ຳກໍວ່າບໍ່ແພງເກີນໄປ ແລ້ວກໍບໍ່ຖືກເກີນໄປ ພໍພັງຢູ່ລາຄາ ຕາມຕະຫຼາດ ລາຄາທ້ອງຕະຫຼາດກໍໂອເຄຢູ່ສ່ຳນີ້. ນີ້ເລີຍ ສັງກະສີກໍຊື້ມາເປັນທີ່ຮຽບຮ້ອຍແລ້ວ ຍັງແຕ່ຜ້າເນາະ ຍັງແຕ່ຜ້າກະແຕະ. ດຽວໃຫ້ເພິ່ນນີ້ເນາະ. ຄັນມີໂຊລາເຊວມາໃສ່ນີ້ໂອເຄເນາະ ຈັກສອງອັນນະພີ່ນ້ອງເອີຍ ມັນຈະໄດ້ຮຸ່ງແຖວນີ້ ເຮົາກໍອາໄສຢູ່ແຖວນີ້ ຄືຕໍ່ໄປນີ້ຖ້າວ່າມີງົບປະມານເຮັດເຮືອນຕໍ່ນີ້ ທາງຊຸມເຮົານີ້ກະນີ້ແຫຼະ ຊິໜຶ້ງເຂົ້າໜຶ້ງນ້ຳກິນຢູ່ນີ້ເລີຍເນາະ ບ່າວພອນ ພັກເຊົາແນວນີ້ເນາະ ພັກເຊົາແນວນີ້ ຕາມການເຮັດເຮືອນຫັ້ນແຫຼະ. ແມ່ນ ຖ້າວ່າມີງົບປະມານໄປຕໍ່ ຖ້າວ່າບໍ່ມີກໍອາດຈະເບິດຊ່ຳນີ້ເນາະພີ່ນ້ອງ ຖ້າວ່າບໍ່ມີ ຄືຕອນນີ້ກໍມີແຕ່ງົບປະມານອ້ອມອັນນີ້ເນາະ ແລ້ວກໍຖ້າວ່າມັນເບິດກໍອາດຈະຢຸດໄວ້ກ່ອນ ຫຼືວ່າຕໍ່ໜ້າຕໍ່ໃນມັນມີອີກກໍຈັ່ງວ່າກັນໃໝ່ເນາະພີ່ນ້ອງ. ແຕ່ວ່າຕອນນີ້ກໍບ່າວແອນກໍມີງົບແຄ່ຕໍ່ເຕີມກະຕ໊ອບ ບາງຄົນເພິ່ນກໍບໍ່ຢາກໃຫ້ຕໍ່ເຕີມ ແຕ່ກໍຄືຈຸດປະສົງ ຄືບ່າວແອນເວົ້າແຫຼະ ຜູ້ໃຫຍ່ເພິ່ນໃຫ້ຕໍ່ເຕີມຕົວນີ້ເນາະ ເຮົາກໍອະທິບາຍໃຫ້ເພິ່ນຟັງວ່າ ຕົວນີ້ ຕົວນີ້ ຫຼາຍຄົນກໍຢາກໃຫ້ຕໍ່ເຕີມ ແມ່ນ ຫຼາຍຄົນກໍບໍ່ຢາກໃຫ້ຕໍ່ເຕີມ. ສົມມຸດວ່າເປັນໄປບໍ່ໄດ້ກໍເຮືອນບໍ່ໄດ້ເຮັດເນາະ. ແມ່ນ ຖ້ານ້ອງອາເບີຍກໍຊິໄດ້ຢູ່ນີ້ເລີຍ. ແມ່ນໆ ຄືບໍ່ໄດ້ເຮັດກໍໃຫ້ເພິ່ນຢູ່ນີ້ເລີຍ. ນັ້ນນະພີ່ນ້ອງ. ທາງເຮົາກໍຖ້າວ່າຍົກຕົວຢ່າງວ່າບໍ່ມີງົບເນາະພີ່ນ້ອງ ກໍອາດຈະບໍ່ໄດ້ເຂົ້າມາເນາະ ກໍມີແຕ່ມາອັບເດດເລັກໆນ້ອຍໆ ຖ້າວ່າຜ່ານມາແຖວນີ້ ຄັນບໍ່ມີງົບ ຄັນມີງົບກະນີ້ແຫຼະ ເຮັດຢູ່ນີ້ຈົນແລ້ວພຸ້ນແຫຼະພີ່ນ້ອງເນາະ. ກະຄືເຮັດເຮືອນນີ້ ຖ້າບ່າວແອນຄິດກະວ່າເຮັດປະມານ 5 ຄູນ 6 ບໍ ມັນຈັ່ງບໍ່ໃຫຍ່ປານໃດເນາະ ແລ້ວກະມັນກະບໍ່ເປືອງງົບປະມານ ຖ້າບ່າວແອນຄິດ. ຖ້າວ່າເຮົາຍັງເຮັດໃຫຍ່ຢູ່ ເວີຫວາຫຼູຫຼາກະ ໂອ້ ເບິດຫຼາຍ 2 ຫາ 3 ແສນບາດ. ແມ່ນແຫຼະ ຂະໜາດນັ້ນນີ້ ນີ້ພີ່ນ້ອງ 4 ລ້ານ ເກືອບຮອດໝື່ນ. 4 ລ້ານ ມາຕໍ່ຕົວນີ້ອີກເທົ່າໃດ? 2 ລ້ານກວ່າ 2 ລ້ານກວ່າ 6 ລ້ານກວ່າ 6 ລ້ານ ໝື່ນໜຶ່ງແລ້ວເດ້ນະ. 6 ລ້ານປາຍໆແລ້ວເດ້ນະ ລວມຊື້ຜ້າກະຕອກກະແຕະ ເກືອບຮອດ 7 ລ້ານນະພີ່ນ້ອງເນາະ. ຂະໜາດອັນນີ້ໄດ໋ນີ້ ບ່າວແອນກໍສະອອນໄມ້ນີ້ແຫຼະ ຄັນແມ່ນຢູ່ໃກ້ບ່າວແອນ ບ່າວແອນກໍ ໂອ້. ອ້ ສັ່ງມາເຮັດຫ້ອງນ້ຳກໍຄັກໄດ໋ນີ້. ເພາະວ່າແອນຫາເມືອມື້ນະ ຢຸດໃຫ້ກໍ່ຫ້ອງນ້ຳ. ກໍ່ໄດ້ໜ້ອຍໜຶ່ງນະ ດຶງເວລາໄປກໍ່ຫ້ອງນ້ຳ ຊື້ປູນມາສອບໜຶ່ງ. ຊິເຮັດຫ້ອງນ້ຳ ຍັງບໍ່ມີຫ້ອງນ້ຳເຂົ້າ ລຳບາກແລ້ວ ບໍ່ມີຫ້ອງນ້ຳ ບ່ອນອາບນ້ຳກໍບໍ່ໄດ້ມີ. ບໍ່ແມ່ນກໍໄດ້ວ່າມື້ນະຢຸດ ອັນ ມື້ໜຶ່ງຄືນຫຼັງຫັ້ນນະ ກໍ່ຫ້ອງນ້ຳ. ຫ້ອງນ້ຳກໍ ໂອ້ ເບິດຫຼາຍເຕີບເລີຍເນາະ ເພື່ອຈະເຮັດໄດ້ຫ້ອງນ້ຳນີ້ກໍໄດ້ ຊື້ ໝື່ນກວ່າບາດພຸ້ນແຫຼະ ຖ້າເຮັດເອງນະ. ແມ່ນ ລະດັບພຸ້ນແຫຼະ ຖ້າຈ້າງຊ່າງກໍລະດັບ 20,000 ກວ່າບາດເກືອບ. ບໍ່ ອັນນີ້ບ່າວແອນຈະຊື້ອຸປະກອນ ອຸປະກອນມາແຫຼະ ຫາເວລາ ຍາດເວລາ ຍົກຕົວຢ່າງວ່າເຮົາບໍ່ໄດ້ມາງານຫັ້ນນະ ມື້ໃດພັກເລັກນ້ອຍກໍກໍ່ ແລ້ວກໍຂຸດຖັງຫັ້ນແຫຼະ ຖັງບ່ອນຖ່າຍ. ເພິ່ນລະບໍ່? ເພິ່ນຍັງກິນເຂົ້າບໍ່ຕອນນີ້? ອັນນີ້ຫາບ່າວແອນໂທຫາເພິ່ນແລ້ວ ມື້ກີ້ນີ້ ຈັກໜ້ອຍເພິ່ນມາ ເພິ່ນວ່າເພິ່ນໜ້າຈະກິນເຂົ້າ. ດຽວເຮົາກໍຖ້າໃຫ້ເພິ່ນເອົາເສົາມາ ແລ້ວກໍບອກເພິ່ນວ່າກໍ່ຮອດໃສຮອດໃສເນາະ ແລ້ວກໍບາງທີເຮົາກໍອາດຈະໄປກິນເຂົ້າກ່ອນບໍ່ ຫຼືວ່າຈັ່ງໃດ. ເຮົາກໍຊິກິນເຂົ້າກ່ອນນັ້ນແຫຼະ ໄປກິນເຂົ້າພັດຢ້ານມາບໍ່ທັນເພິ່ນອີກ. ຊື້ມາກິນຢູ່ພີ້ກໍໄດ້ເນາະ. ຫຼືວ່າຊື້ມາກິນຢູ່ພີ້. ໂອ້ ເພິ່ນບໍ່ຕິດຈັກຈັ່ນເນາະ. ໂອ້ ໂທ້ ຈັກຈັ່ນນີ້ແຊບພີ່ນ້ອງເອີຍ. ຂົ້ວກິນຄັກ. ບາງຄົນກໍເຮັດໝ້ຽງແຈ່ວເນາະ. ອັນແຈ່ວກິນເນາະ ໝ້ຽງໃສ່ໃບໝາກຜັກຕິ້ວ. ໂອ້ ຄັກ. ບໍ່ແມ່ນປີກາຍນີ້ເຮົາບໍ່ໄດ້ກິນ ປີນີ້ແຮ່ງຍັງບໍ່ໄດ້ກິນຈັກໂຕ ອາດຈະບໍ່ໄດ້ກິນບໍ່ຈັກ. ເອົາມາເທື່ອນີ້ໄດ້ກິນໄດ໋. ໄດ້ກິນບໍ່? ກະຈົງກະຈຽວ ພວກເຫັດ ອົງໝັ້ງ ອຶ່ງອ່າງຫຼາຍ. ຈັກຮ້ອຍ ຮ້ອຍເທົ່າໃດເດ? ຄັນວ່າຮ້ອຍລະ 50 ກໍພໍຊື້ໄດ້ເນາະ ຫຼືວ່າແພງບໍ່? ຮ້ອຍໜຶ່ງ 50 ພັນ. ຢາກແພງຢູ່ເນາະ. ໂຕ 500 ກີບເລີຍເນາະ. ຮ້ອຍລະ 30 ເນາະ. ຮ້ອຍລະ ຮ້ອຍລະ 30. ສາມາດມາດຕະຖານກັບສະພາບແຖວນີ້ເນາະ. ແມ່ນໆ ເພາະມັນໃກ້ປ່າເດ້. ເພາະມັນກະບໍ່ໄດ້ໃນເມືອງປານໃດນະ. 130 ນີ້ ຖ້າວ່າມີຫຼາຍກະມື້ໆອາດຈະຊື້ເມືອຝາກແມ່ພ້ອມ. ດອກກະຈົງກະຈຽວ ເຫັດຫອນນີ້ ຖ້າວ່າໄດ້ມາເຮັດວຽກແຖວນີ້ກະຢູ່ກິນຫຼາຍຢູ່. ນີ້ແຫຼະເນາະພີ່ນ້ອງ ກໍລໍຖ້າຊ່າງເອົາໄມ້ມາສົ່ງ. ມື້ເຊົ້ານີ້ເພິ່ນວ່າເພິ່ນມາແລ້ວ ແຕ່ວ່າບໍ່ເຫັນເຮົາ ເພິ່ນກໍເລີຍກັບເມືອ. ເພິ່ນທາງແຫວນກໍເລີຍໂທນຳເພິ່ນ. ນີ້ແຫຼະ ຈະເກາະແບບນີ້ແຫຼະ ບໍ່ ແບບນີ້ເນາະ ແບບນີ້ແຫຼະ ກໍຖືວ່າກວ້າງ ກວ້າງ ກວ້າງຫຼາຍເນາະ. ນີ້ເດ້ ໄມ້ກໍງາມ. ຈັກຊິວ່າຈັ່ງໃດເນາະພີ່ນ້ອງ ເພິ່ນກໍເສຍດາຍໄມ້ ບໍ່ຢາກໃຫ້ເຮັດ ເກັບໄວ້ເຮັດບ້ານຫຼັງໃຫຍ່ຊະ ເພິ່ນວ່າ. ກໍດຽວອັນຈັ່ງວ່າກັນອີກຕໍ່ໄປເນາະພີ່ນ້ອງ ເພາະວ່າເຮົາຍັງບໍ່ມີງົບເຮັດບ້ານຫຼັງໃຫຍ່ຕໍ່ໄປ ກໍມີງົບແຄ່ຊ່ຳນີ້ນະພີ່ນ້ອງ. ມັນກໍກວ້າງໄດ໋ບັດນີ້ໄມ້ ເພາະວ່າໄມ້ມັນ 4 ແມັດເດ້ພີ່ນ້ອງ ກໍອອກມານີ້ 3 ແມັດ 50. ນີ້ແຫຼະ ສ່ຳສັງກະສີນີ້ແຫຼະ ສັງກະສີນີ້ມັນໄດ້ 3 ແມັດ 50 ເນາະພີ່ນ້ອງ. ສັງກະສີນີ້ກໍເກາະອອກມາ 3 ແມັດ 50 ມັນອາດຈະໄດ້ຕັດເສດໄມ້ອອກເລັກໆນ້ອຍໆ ເພາະວ່າໄມ້ມັນມີແຕ່ 4 ແມັດເນາະພີ່ນ້ອງ. 3 ແມັດນີ້ມັນຈະບໍ່ມີ 3 ແມັດ 50 ນີ້ກໍບໍ່ມີ ມີແຕ່ວ່າ 4 ແມັດລວດເລີຍເນາະ. ກໍນີ້ແຫຼະເນາະພີ່ນ້ອງ ກະຕອບກະແຕັບກໍໄດ້. ອັນນີ້ກໍບ່າວພອນເພິ່ນກໍເຮັດບ່ອນອັນນັ້ນລະໄດ໋ ຕາກເສື້ອນະພີ່ນ້ອງ ເພາະວ່າທາງເຮົາຊິພັກໃນນີ້ ຕຽມໂຕຊິພັກໃນນີ້ເດ້ ເຮັດບ່ອນຕາກເສື້ອ. ໂອ້ ທາງນີ້ກໍບິດເນາະພີ່ນ້ອງ. ໂອ້ ຊ່າງກໍໄດ້ ໂອ້ ນີ້ເພິ່ນກໍຕິເຂົ້າມາຫຼາຍຢູ່ ຈັກເຮັດຈັ່ງໃດແຫຼະ. ເພາະວ່າທາງເຮົາກໍມີນ້ຳມີໃນ ນ້ຳກໍແຮງ ແຮງກວ່ານ້ຳເຮືອນພໍ່ຕູ້ໂຈຍອີກ. ເຮືອນພໍ່ຕູ້ໂຈຍນີ້ບໍ່ໄດ້ແຮງປານນີ້ນ້ຳ ອັນນີ້ຖືວ່າແຮງຫຼາຍອັນນີ້. ສາທີ່ບ່າວແອນໄດ້ຍວກເບິ່ງ ໄດ້ໃຊ້ເບິ່ງນີ້ແຫຼະເນາະພີ່ນ້ອງເນາະ. ອັນນອນກໍບໍ່ໄດ້ເປັນຕາຢ້ານດອກ ເພາະວ່າເພິ່ນນີ້ ເພິ່ນຢູ່ໃນນີ້ນີ້ ເພິ່ນເປີດຕູ້ຢູ່ເນາະພີ່ນ້ອງ. ຫຼືວ່າຊ່າງບໍ່ມານັ້ນເນາະ ຫຼືວ່າຈັ່ງໃດດີ? ນີ້ແຫຼະ ລະຄົວບ່າວພອນເພິ່ນຈະເຮັດຕໍ່ໄປເນາະພີ່ນ້ອງ. ງົບປະມານຈັກໜ່ອຍ ນີ້ເພິ່ນມີກຳນົດແຄ່ອ້ອມອັນນີ້ເນາະ. ອັນນີ້ກໍຈະເປັນບ່ອນປ້ອມຕຳຫຼວດເນາະພີ່ນ້ອງ ປ້ອມເກົ່າຕຳຫຼວດ ແຕ່ກ່ອນຈະມີຕຳຫຼວດກຸມຢູ່ໃນນີ້ເນາະ. ນີ້ແຫຼະນະພີ່ນ້ອງ ກໍຢ້ານຝົນຫຼັ່ງລົງມານີ້ເດ້ ຍາມຝົນເນາະພີ່ນ້ອງ ດິນມັນຕ່ຳ ຕ່ຳ ຕ່ຳຫຼາຍເຕີບເນາະ. ທີແລກໆ ບ່າວແອນຄິດວ່າດິນຮອດພຸ້ນ ແຕ່ທີນີ້ມັນບໍ່ຮອດເນາະພີ່ນ້ອງ ຮອດແຄ່ຮອດນີ້ ຄິດວ່າຮອດພຸ້ນ. ນີ້ແຫຼະ ບ່າວແອນກໍຈະພັກອີກຄືນອີກມື້ແລງເນາະພີ່ນ້ອງ. ມື້ອື່ນນີ້ອາດຈະກັບລົງ ເພາະວ່າເສັດສິ້ນພາລະກິດທີ່ຜູ້ໃຫຍ່ເພິ່ນມອບໝາຍມາ. ເນາະພີ່ນ້ອງ. ແລ້ວກໍຫຼັງຈາກນັ້ນກໍໜ້າຈະກັບລົງພຸ້ນແຫຼະ ອີກມື້ໜຶ່ງສອງມື້ອີກ ໜ້າຈະຂຶ້ນມາ ນີ້ແຫຼະ ຂຶ້ນມາເພິ່ນເບິ່ງ ເພິ່ນສ້າງຫຼັກ ລົງຫຼັກຮົ້ວຫັ້ນແຫຼະເນາະພີ່ນ້ອງເນາະ. ນີ້ແຫຼະເນາະ. ຈັ່ງໃດກໍຂໍຂອບບຸນຂອບຄຸນທາງຜູ້ໃຫຍ່ເພິ່ນຫຼາຍໆເນາະພີ່ນ້ອງ ທີ່ໃຫ້ບ່າວແອນມາເປັນສະພານບຸນໃຫ້ໃນຄັ້ງນີ້ເນາະ. ບ່າວແອນກໍຈະທຳໃຫ້ມັນເຕັມທີ່ ໃຫ້ມັນຖືກມົກຖືກໃຈທາງຜູ້ໃຫຍ່ເພິ່ນມອບໝາຍ ແລ້ວກໍໃຫ້ມັນສົມກັບເງິນກັບຄຳຫັ້ນແຫຼະເນາະພີ່ນ້ອງເນາະ. ນີ້ໄມ້ກໍງາມພໍສົມຄວນ ເພິ່ນກໍ ໂອ້ ເສຍດອງເສຍດາຍ ກໍຈັກຊິເຮັດຈັ່ງໃດເນາະພີ່ນ້ອງ. ຈັ່ງໃດກໍສຳລັບຄລິບນີ້ກໍຈະຂໍຈົບຄລິບກ່ອນເນາະພີ່ນ້ອງ. ເອົາໄວ້ພໍ້ກັນພຸ້ນແຫຼະ ຄລິບໜ້າຄລິບໃນເນາະພີ່ນ້ອງ. ໄປຫາກິນເຂົ້າກິນນ້ຳກ່ອນ ເພາະວ່າຍັງບໍ່ໄດ້ກິນເຂົ້າກິນນ້ຳ ຢາກເຂົ້າ ແລ້ວກໍຮ້ອນທ້ອງຈອກໆ ກະເພາະຫ້ອງເນາະພີ່ນ້ອງເນາະ. ໂອເຄ ສຳລັບຄລິບນີ້ກໍຂໍຕົວລາໄປກ່ອນພີ່ນ້ອງ. ສະບາຍດີ ແລະ ສະຫວັດດີ.